ມັນຖືກຕົວະ. ບູຮານເພິ່ນເວົ້າວ່າ ນາແລ້ວຂ້າຄວາຍເຖິກ ເສິກແລ້ວຂ້າຄົນຫານ. ອັນນີ້ແລ້ວ ພວກຄອມມູນິດມັນກໍເປັນແບບນີ້ ມັນໄດ້ແຕ່ຕົວະ ມັນໄດ້ແຕ່ຫາເລື່ອງໃສ່ຄົນອື່ນ ມັນບອກຄົນອື່ນເປັນແມ່ຈ້າງນາງເລງ ເປັນໂສເພນີ ບັດດຽວນີ້ເຕັມບ້ານເຕັມເມືອງ. ມັນບອກຄົນອື່ນນັ້ນ ລວດເລງ ດຽວນີ້ມັນນັ້ນເກັ່ງກວ່າຜູ້ອື່ນໝົດ. ທຸກສິ່ງທຸກຢ່າງທີ່ມັນເວົ້າມານັ້ນ ແມ່ນມັນເປັນເອງ. ດັ່ງນັ້ນ ບັນດາສະຫາຍພີ່ນ້ອງທີ່ຮັບຟັງຮັບຊົມນີ້ ທີ່ຢູ່ທາງບ້ານນີ້ນະ ສະຫາຍສ່ວນພວກປະຕິວັດທັງຫຼາຍນີ້ນະ ຟັງແລ້ວໃຫ້ຄິດ ໄປຄົ້ນຄິດເບິ່ງ. ພວກເຈົ້າເຮັດເສິກສົງຄາມນັ້ນ ກຽດອາເມລິກາ ດຽວນີ້ອາເມລິກາເຂົ້າໄປລົງທຶນ. ພວກເຈົ້າກຽດແມ່ຈ້າງ ດຽວນີ້ແມ່ຈ້າງເຕັມເມືອງວຽງຈັນ. ພວກເຈົ້າກຽດຄົນຄໍຣັບຊັນ ດຽວນີ້ຄົນຄໍຣັບຊັນກໍແມ່ນລັດຖະບານເອງ ພາກລັດເອງ ຂັ້ນເທິງເອງ. ເຫັນບໍ່ລະ? ລຸງສຸນຕະລາອ່ານມັນໄດ້ໂລດ. ບັກຄຳໄຕເຂົ້າມາກໍມີແຕ່ເກີບຕິດລົດ, ບັກທອງລຸນກໍມີແຕ່ເກີບຕິດລົດ. ດຽວນີ້ເປັນມະຫາເສດຖີ ຂາຍຊາດກິນເດີ. ໄປຄິດໃໝ່ເດີພີ່ນ້ອງເດີ, ສຶກສາໃໝ່ເດີ, ຮຽນໃໝ່ເດີ, ໃຫ້ມັນເຖິງທອງເດີ. ແລ້ວກໍສືບເຊື້ອໜໍ່ແທນແນວ ເວົ້າວ່າເຈົ້າຊີວິດ ລູກຕາຍແລ້ວລູກໄປເຈົ້າຊີວິດແທນ. ອັນພວກບັກທອງລຸນຍິ່ງໜັກໜາສາຫັດ ພີ່ນ້ອງເອີຍ. ເອົາລູກມາເປັນ ເອົາຫຼານມາເປັນ ເອົາພວກຕົວເອງມາເປັນ. ບັກຄຳໄຕ ບັກສອນໄຊ ແມ່ນເບິດ ເອົາລູກຕົວເອງມາເປັນ. ຄຳປາໄຊກໍອ່ານເອົາ ເຮັດບໍ່ເປັນ ແອບໃຫ້ລູກຕົວເອງມາເປັນເຈົ້າເປັນນາຍ ກິນບ້ານກິນເມືອງ. ພວກນີ້ມັນຜີປອບກິນບ້ານກິນເມືອງໃດ໋. ດັ່ງນັ້ນພວກທ່ານຕ້ອງເບິ່ງເດີນີ້ ຕ້ອງພິຈາລະນາເດີ ໃຫ້ຄິດເອົາພີ່ນ້ອງເອີຍ. ຝາກໄປເຖິງພີ່ນ້ອງຊາວກະມຸ ຝາກໄປເຖິງພວກສະຫາຍ ອັນພີ່ນ້ອງມົ້ງຢູ່ທາງເໜືອ ທາງເຂດໄຊສົມບູນເດີ. ເອົ້າ ນີ້ແຫຼະພີ່ນ້ອງ ຄວາມຈິງນະ ມັນບໍ່ໜີຄວາມຈິງດອກພີ່ນ້ອງ. ໃນ 3 ປີຂ້າງໜ້າ ຖ້າວ່າມັນແລ້ວຈາກອີຣານໄປແລ້ວ ແລ້ວຈາກຢູເຄຣນໄປແລ້ວ ດຽວນີ້ອຸປະສັກຂອງເຮົາຍັງຫຍັງ? ຍັງບັນຫາຄິວບາ ເຂົາຍັງແກ້ບໍ່ທັນເບິດ ແລ້ວຍັງບັນຫາອີຣານ ຍັງບັນຫາຢູເຄຣນ ແລ້ວເວເນຊູເອລາເຂົາກໍຈັດການໄປແລ້ວ. ໂດນັລ ທຣຳຈະກວາດລ້າງເບິດແຫຼະ ກວາດລ້າງພວກອີຣານນີ້ນະ. ບໍ່ນານດອກ ບໍ່ນານ. ດຽວນີ້ພີ່ນ້ອງ ອາເມລິກາຕົກລົງກັນກັບເລບານອນ ຣາອູນເປັນຝ່າຍຄາໂຕລິກ ເປັນຝ່າຍຄຣິສຕຽນ ໄດ້ເປັນປະທານາທິບໍດີ ມາອາເມລິກາມື້ນີ້ ມື້ວານນີ້ ຕົກລົງກັບໂດນັລ ທຣຳ ຈະໃຫ້ການສະໜັບສະໜູນ ເຂົ້າໄປໜູນກອງກຳລັງຂອງພວກລັດຖະບານເລບານອນ ປົດອາວຸດພວກເຮສໂບລາ ພວກລູກນ້ອງ ພວກລູກແຫຼງຕີນມື ພວກພະຍາດຂີ້ກະຕືກຂອງລີບັງ ເຮັດໃຫ້ລີບັງນີ້ຕ້ອງເກີດສົງຄາມຢູ່ຕະຫຼອດເວລາກັບອິດສະຣາແອນ. ຖ້າຈັດການພວກນີ້ແລ້ວ ປົດອາວຸດພວກນີ້ໄດ້ແລ້ວ ປະເທດລີບັງຈະຢູ່ເຢັນເປັນສຸກ ຈະຢູ່ເຢັນເປັນສຸກ. ປາບໃຫ້ມັນລຽບພວກເຮສໂບລານີ້ ນີ້ ຮ່ວມມືກັບຊີເຣຍ ຮ່ວມມືກັບເລບານອນ ແລ້ວອິດສະຣາແອນກໍຈະວິດຈາກສົງຄາມນີ້ໄປ ຮ່ວມມືກັບຈໍແດນ ຮ່ວມມືກັບພວກຕາເວັນອອກກາງ ກວາດລ້າງພວກນີ້. ໃນນີ້ຝ່າຍຊີດ ຝ່າຍຊີອະຫັ້ນນະ ກໍຮ່ວມມືກັນກັບກາໂຕລິກ ຮ່ວມມືກັນກັບປະທານາທິບໍດີຄົນໃໝ່ຂອງເລບານອນນີ້ ພີ່ນ້ອງ ເພື່ອແກ້ໄຂໃຫ້ມັນມີສັນຕິພາບຊະ. ມັນເກີດສົງຄາມມາຫຼາຍປີແລ້ວ ຍ້ອນອີຣານແຊກແຊງນີ້ນະ. ສົ່ງ ເຂົາຮ້ອງວ່າ ອັນສະໝຸນໂຕເອງຫັ້ນນະ ສົ່ງເງິນມາແຊກແຊງ ຂາຍນ້ຳມັນ ສົ່ງເງິນມາແຊກແຊງ ໜູນໃຫ້ ເຂົາຮ້ອງວ່າອິນເຕີເຟຍ ແຊກແຊງ ເກີດສົງຄາມຂັດແຍ່ງ ເພື່ອຊິມາຄວບຄຸມເບິດໃນພູມິພາກ. ອີຣານຫວັງແບບນີ້ ແຕ່ວ່າຄັ້ງນີ້ອາເມລິກາຕັດຮາກຖອນໂຄນ ພີ່ນ້ອງ ຕັດຮາກຖອນໂຄນ ໄດ້ໃຫ້ການຊ່ວຍເຫຼືອເລບານອນ ໃນການຜັກດັນ ແລະ ປົດອາວຸດພວກຮິສໂບລາ. ນີ້ ສະເຕັບນີ້ໄປແລ້ວ ໄປແລ້ວ ອັນນີ້ແນ່ນອນໂລດ ຕົກລົງກັນແລ້ວ ເຊັນສັນຍາກັນແລ້ວ ພີ່ນ້ອງ. ແລ້ວຕໍ່ໄປແມ່ນອີຣານ ໃນທີ່ສຸດອີຣານກໍຈະຖືກກຳຈັດ. ເຈົ້າຈະຍິງໄດ້ ຍິງອາວຸດມາໃສ່ເຂົາໄດ້ ແຕ່ເຂົາເກັບເຫດຜົນໄດ້ເບິດແລ້ວນະ. ອາເມລິກາກໍຕ້ອງລໍຖ້າວ່າອີຣານເຮັດຄວາມຮຸນແຮງໜັກ ເຈລະຈາຫຍັງກໍບໍ່ເອົາ ເຂົາກໍຕ້ອງແກ້ໄປຕາມການເມືອງ ເອົາຫຍັງໃຫ້ກໍບໍ່ເອົາ ເຈລະຈາໃຫ້ຢຸດກໍບໍ່ຢຸດ ຈັ່ງຊີ້. ແລ້ວກໍໄດ້ຫຍັງບາດນີ້? ແບບດຽວຊາດຳ ຮຸເຊນ ເຂົາເຈລະຈາວ່າເຈົ້າສົ່ງຊະ ເຈົ້າເປີດກວ້າງຊະ ກໍບໍ່ຍອມ. ຈັບປືນຂຶ້ນມາຍິງປ້າງ ຊິຂ້າອາເມລິກາ. ພໍ່ເຖົ້າບຸດເຮັດເປັນຈັ່ງໃດລະ? ຖືກແຂວນຄໍເນາະ. ຕາຍດັບແຂວນຄໍ ພໍ່ເຖົ້າບຸດເຮັດ ຜູ້ນຳອີຣັກ. ບາດນີ້ຜູ້ນຳຊີເຣຍ ອາເມລິກາບອກຢຸດຊະ ເລື່ອງເຂັ່ນຂ້າປະຊາຊົນຕົວເອງ ກໍບໍ່ຢຸດ. ໃນສະໄໝໄບເດັນ ພໍ່ໃຫຍ່ທຣຳມາ ບາຊາ ອາຊັດຢູ່ບໍ່ໄດ້ ປົບໄປຢູ່ຣັດເຊຍ. ນີ້ ອີຣານຄືກັນ ຢຸດຊະນິວເຄລຍນີ້ນະ ແລກປ່ຽນກັນ ຄ້າຂາຍຫງາຍມືໄປມາຫາສູ່ ເອົາປະຊາທິປະໄຕຊະ ບໍ່ ບໍ່ຍອມ. ພໍ່ໃຫຍ່ທຣຳຈັດການຕາຍເບິດບາດດຽວ 45 ຄົນ ແລະ ຕອນນີ້ຕໍ່ໄປກໍຍັງອີກຫຼາຍຄົນຈະໄປ. ເຂົາຈະລ້າງບາງ ປ່ຽນການປົກຄອງກໍໄດ້. ນີ້ ສຳລັບອີຣານ. ມາກ່ຽວເຖິງຢູເຄຣນບາດນີ້ ມາເວົ້າເລື່ອງຢູເຄຣນ. ພວກລາວ ພວກຢູ່ເມືອງລາວຫັ້ນນະ ຟັງເດີ ພວກເຈົ້າຈະໄປຟັງແຕ່ຂ່າວເຟກນິວທີ່ເຂົາເຮັດຫັ້ນນະ. ພວກເຈົ້າບໍ່ຮູ້ຈັກວ່າເຟກນິວແມ່ນຫຍັງ. ເຟກນິວເຂົາເອົາ AI ມາເຮັດເນາະ ເຮັດແລ້ວພວກເຈົ້າກໍເຊື່ອ ເພາະພວກເຈົ້າບໍ່ຈັກວ່າ AI ແມ່ນຫຍັງ ເຟກນິວແມ່ນຫຍັງ ພວກເຈົ້າບໍ່ຈັກ ເພາະພວກເຈົ້າ ຂ່າວພວກເຈົ້າຖືກປິດກັ້ນ. ເຂົາໃຫ້ແຕ່ຮູ້ຈັກເຟກນິວ ຂ່າວແທ້ເຂົາບໍ່ໃຫ້ເຈົ້າເຫັນ ເຂົາບໍ່ເວົ້າສູ່ເຈົ້າຟັງ ເຂົາບໍ່ຂ່າວໂຄສະນາຊວນເຊື່ອ. ເຈົ້າໄດ້ຟັງຂ່າວເຟກນິວຕັ້ງແຕ່ຈາກບັກລາວ ອັງເກິນລາວ ຂ່າວພວກກິນເງິນຣັດເຊຍມາແລ້ວກໍມາໂຄສະນາ. ບັກອັງເກິນກໍຊິມີຫຍັງ ເຮັດນຳບໍ່ແຮ່ ນຳປ່າໄມ້ ເຮັດນຳທີ່ສັງໄປນັ້ນລະ ໄດ້ກິນເງິນເຂົາແລ້ວກໍເຮັດຕົວະ ເຫັນບໍ່ລະ? ບາດນີ້ພີ່ນ້ອງ ເຮົາມາເບິ່ງໂລດວ່າ ຣັດເຊຍຊິທຳລາຍຢູເຄຣນ ຍິງຈະຫຼວດໄຮເປີໂຊນິກມາໃສ່ ຍິງໂດຣນມາໃສ່ເຮືອນປະຊາຊົນໃດ໋. ຢູເຄຣນເຂົາຍັງບໍ່ທັນເຮັດໃສ່ເຮືອນປະຊາຊົນ ເຂົາຈັດການຫຍັງ? ມອສກູໄໝ້ ໄຟຟ້າດັບ ຄືນນີ້ບໍ່ມີໄຟຟ້າ ມອສກູບໍ່ມີໄຟຟ້າ ມືດ. ບອກບັກອັງເກິນໄປເບິ່ງແດ່ເດີ ໃຫ້ໄປຊ່ອຍເຂົາແດ່ ໄຟຟ້າບໍ່ມີແລ້ວ ຣັດເຊຍນະມືດ ມອສກູບໍ່ມີ ໄຟຟ້າມືດດັບເລີຍມື້ຄືນນີ້ນະ. ຢູເຄຣນເຮັດ ໃຊ້ອາວຸດຍິງໄປໃສ່ເມືອງຕ່າງໆ ມືດຕຶບ ພີ່ນ້ອງ ມືດຕຶບ. ນີ້ແຫຼະ ລະພີ່ນ້ອງເບິ່ງໆ ມັນມືດຕຶບ ມັນເປັນຈັ່ງໃດ? ໃຫ້ພວກທ່ານຄິດເອົາເດີວ່າມັນມືດຕຶບ. ແລ້ວນາຍປູຕິນຢູ່ໃນອັນຕະລາຍແລ້ວດຽວນີ້ ຈັກຊິຖືກລອບສັງຫານ ຈັກຊິຖືກເຂົາເອົາໂດຣນມາຍິງ. ຖ້າເຂົາສືບໄດ້ວ່າປູຕິນຢູ່ບ່ອນໃດ ຕອນມັນຍ້າຍໄປບ່ອນໃດ ມັນປະຊຸມຢູ່ໃສ ເສັດ ຕ້ອງເສັດແນ່ໆ ພີ່ນ້ອງ. ປູຕິນນີ້ຢູ່ໃນເສັດ ແລ້ວຖ້າມີເລືອກຕັ້ງ ປູຕິນກໍເສັດອີກ. ຄັ້ງຕໍ່ໄປຈະບໍ່ມີປູຕິນອີກແລ້ວ. ຄວາມໜ້າເຊື່ອຖືຂອງນາຍປູຕິນນີ້ ປູຕິນນີ້ນະ ບໍ່ມີແລ້ວ. ປະຊາຊົນຣັດເຊຍກໍບໍ່ເຊື່ອຖືແລ້ວ. ໂລກກໍບໍ່ເຊື່ອຖືແລ້ວ. ບໍ່ມີໃຜສົນໃຈນາຍປູຕິນແລ້ວດຽວນີ້ນະ. ແມ້ແຕ່ໂດນັລ ທຣຳນີ້ນະ ກໍຍັງຊິຫັນຫຼັງໃຫ້ປູຕິນແລ້ວດຽວນີ້. ປາກົດວ່າໂດນັລ ທຣຳຊິສະໜັບສະໜູນຢູເຄຣນ. ເພາະວ່າທ້າວຣັດເຊຍ ທ້າວປູຕິນ ເພິ່ນຊິເຮັດກັບອາເມລິກາໃນອີຣານ. ເພິ່ນໄປຈັບມືກັບຈີນກັບບັກສີ ບັກສີຊິປາບອາເມລິກາ. ບັກສົນທິ ບັກລິ້ມທອງກຸນມັນເວົ້າ ອາເມລິກາຈິບຫາຍວາຍວອດ ບັກສົນທິມັນເວົ້າ. ພວກເຈົ້າກໍເຊື່ອມັນຢູ່ ບັກສົນທິຫົວເວີະຫັ້ນນະ. ພວກເຈົ້າເວົ້າເຊື່ອມັນຢູ່ບໍ່ ບັກສົນທິ? ບັກສົນທິລິ້ມທອງກຸນ ບັກຫົວເວີະນັ້ນນະ. ພວກເຈົ້າເຊື່ອມັນຫວາ? ມັນກິນເງິນຈີນແລ້ວມັນກໍເວົ້າໃຫ້ຈີນ ໂຄສະນາໃຫ້ຈີນ ຕໍ່ຕ້ານອາເມລິກາ. ມັນກຽດຊັງອາເມລິກາ ແຕ່ມັນຮຽນຢູ່ໃສ? ມັນຮຽນຢູ່ອາເມລິກາ ບັກຜີປອບອັນນີ້ນະ. ນີ້ ພວກເຈົ້າຄິດແມ ແລ້ວໄປເອົາຂ່າວຈີນມາ ແລ້ວມັນກໍຕົວະ ມັນກໍໂຄສະນາຕໍ່ຕ້ານອາເມລິກາ. ບັກສົນທິ ໃຫ້ເບິ່ງ ມັນກໍຕົວະຈັ່ງຊັ້ນແຫຼະ. ແຕ່ວ່າຖ້າເບິ່ງເດີ ອາເມລິກາເຂົາບອກໄວ້ວ່າ ເຂົາຈະບໍ່ໃຫ້ອາຊຽນນີ້ ອາເມລິກາບໍ່ໃຫ້ຈີນມາຄອບງຳເດັດຂາດໃນອະນາຄົດຕໍ່ໄປ. ເປົ້າໝາຍຂອງເຂົາຄືປົດປ່ອຍອາຊຽນໃຫ້ເປັນປະຊາທິປະໄຕ. ຜູ້ໃດຊິຢູ່ໃນເປົ້າໝາຍກໍໃຫ້ຄິດເອົາ. ແມ່ນແລ້ວ ບີບຸນ ເຂົາຈັດການຄັງນ້ຳມັນ PV Oil ເປໂຕຣເລຍມ ແມ່ນແລ້ວ ແລ້ວກໍນ້ຳມັນບໍ່ມີ. ປະຊາຊົນຣັດເຊຍມືດ ຢູ່ໃນຄວາມມືດ ມືດຕຶບ. ຣັດເຊຍ ມອສກູຢູ່ໃນຄວາມມືດ. ໝາຍຄວາມວ່າກາຍເປັນທະເລເພີງ. ພວກເຈົ້າກໍຄິດເອົາ. ຂ້າພະເຈົ້ານີ້ ຢູເຄຣນນີ້ເຂົາຍັງມີຢັບຢັ້ງໄວ້ໃດ໋ ເຂົາຍັງສັ່ງໃຈໄວ້ໃດ໋ ເຂົາບໍ່ໄດ້ເຮັດກະດັກກະເດຍໃດ໋ ເຂົາບໍ່ໄດ້ເຮັດແຕ່ປະຊາຊົນໃດ໋ ແຕ່ໄຄຣເມຍນີ້ຊິຢູ່ບໍ່ໄດ້ແລ້ວ ສົ່ງອາຫານບໍ່ໄດ້ ສົ່ງນ້ຳມັນບໍ່ໄດ້ ຢູ່ບໍ່ໄດ້ແລ້ວ ໄຄຣເມຍນີ້ຕ້ອງໄປແນ່ໆ ພີ່ນ້ອງ. ແລ້ວພີ່ນ້ອງ ຂ້າພະເຈົ້າຢາກເວົ້າກັບຄົນລາວເຮົາເນາະ ທາງໃນປະເທດ ທີ່ຟັງຢູ່ ພວກເຈົ້າກໍໄວ້ຫູແດ່ ໄວ້ຕາແດ່ ເປີດຫົວໃຈແດ່ເດີ. ເຮົາເປັນລາວຄືກັນ ຂ້າພະເຈົ້ານີ້ກໍລາວຄືກັນ ບ້ານໜຶ່ງເມືອງດຽວກັນ ພາສາດຽວກັນ ພີ່ນ້ອງປ້ອງປາຍກັນ ເຮົາບໍ່ໄດ້ກຽດຊັງຫຍັງກັນ ແຕ່ວ່າເຮົາຖືກຍົກຊັກໃຍຈາກພວກບ້າອຳນາດ ເຮົາຖືກຊັກໃຍຈາກພວກພັກລັດ ພວກຫຸ້ນເສີດຂອງແກວ ຫຸ້ນເສີດຂອງເຈັກ ມັນເຮັດຜົນປະໂຫຍດໃຫ້ແກວ ແລະແກວມາຄອບງຳລາວ ເຈັກມາຄອບງຳລາວ ພວກເຈົ້າກໍມັກຢູ່ຫວາ? ແຕ່ອາເມລິກາບໍ່ໄດ້ມາຄອບງຳ ພວກເຈົ້າກໍຍັງບໍ່ມັກ ພວກເຈົ້າກໍຍັງຫາເລື່ອງວ່າອາເມລິກາມາຄອບງຳ ຝຣັ່ງບໍ່ໄດ້ມາຄອບງຳ ພວກເຈົ້າກໍຫາເລື່ອງວ່າຝຣັ່ງມາຄອບງຳ. ແຕ່ກ່ອນບໍ່ໄດ້ມີໄດ້ຜົນປະໂຫຍດຝຣັ່ງໃນລາວນະ ບໍ່ໄດ້ມີ ເຂື່ອນໄຟຟ້າຂອງຝຣັ່ງກໍບໍ່ມີ. ດຽວນີ້ໄຟຟ້າເຂື່ອນນ້ຳເທີນເປັນຂອງຝຣັ່ງກັບອີຕາລຽນກັບໄທ ແລ້ວຝຣັ່ງມີປະໂຫຍດຢູ່ໃນລາວຫຼວງຫຼາຍແພງມາກດຽວນີ້ນະ ແລ້ວພວກເຈົ້າບໍ່ທັນຕື່ນຫວາ? ຢູ່ໃສສົງຄາມພວກເຈົ້າເຮັດການປົດປ່ອຍວ່າໄລ່ຝຣັ່ງໜີ ໄລ່ອາເມລິກາໜີ. ຕໍ່ໄປ 1800 ໂຄງການເຂົ້າໄປຢູ່ລາວນັ້ນ ກໍແມ່ນໂຄງການໃຫຍ່ໆຂອງອາເມລິກາ ຜ່ານມືຍີ່ປຸ່ນ ຜ່ານມືເກົາຫຼີ ລົງທຶນຮ່ວມກັນກັບຍີ່ປຸ່ນເກົາຫຼີ. ຄັນເຂົາມາ ເຂົາຕ້ອງເລື່ອງເສັ້ນທາງ ເລື່ອງຄົມມະນາຄົມ ເລື່ອງການສັນຈອນ ເລື່ອງໄຟຟ້າ ນ້ຳປະປາ ຕ້ອງຮຸ່ງເຮືອງເຮືອງເຫຼືອງ. ເຂົາກໍຕ້ອງສ້າງຂຶ້ນມາ ປ້ອນໂຮງຈັກໂຮງງານ ເຂົາກໍຕ້ອງຊ່ອຍ. ພວກເຈົ້າຊິເຫັນວ່າໃຜສ້າງປະເທດໃຫ້ເຈົ້າບາດນີ້ນະ ພວກເຈົ້າຊິເຂົ້າໃຈເອງ. ອີກ 3 ປີຂ້າງໜ້າ ລຸງສຸນທະລາບອກໄວ້ໂລດວ່າ ປະເທດລາວບໍ່ມີທາງເລືອກແລ້ວດຽວນີ້ ຍອມຮັບເງື່ອນໄຂອາເມລິກາທັງໝົດແລ້ວ. ດັ່ງນັ້ນ ເພື່ອບໍ່ໃຫ້ມັນເສຍໜ້າ ມັນຈຶ່ງພະຍາຍາມວ່າມັນນີ້ເປັນຮັກພີ່ຮັກນ້ອງ ຕ້ອງພະຍາຍາມອອກໄປຂົນຂວາຍໃຫ້ຄົນລາວນອກນີ້ເຂົ້າໃຈພວກເຮົາໄດ້ ຈັ່ງຊັ້ນຈັ່ງຊີ້ ເພິ່ນເວົ້າ. ພວກເຈົ້າເຫັນແລ້ວບໍ່? ມັນໄປໂຄສະນາໃດ໋. ນີ້ແຫຼະພີ່ນ້ອງ ໂຄສະນາແນວໃດ? ຂ້າພະເຈົ້າຊິໃຫ້ເບິ່ງເດີ ວ່າມັນໂຄສະນາຢາກໃຫ້ເຮົາກັບບ້ານນີ້ນະ. ໃຫ້ພວກເຈົ້າຄິດເບິ່ງ. ແລະ ຄິດເບິ່ງເດີ ຂ້າພະເຈົ້າຊິຊອກຫາກ່ອນວ່າ ການມັນໂຄສະນາມັນເວົ້າຈັ່ງໃດ. ຂ້າພະເຈົ້າຊິບໍ່ສອນຄວາມເວົ້າມັນດອກ. ມັນຢາກໃຫ້ລາວກັບບ້ານ ຕ້ອງເຮັດທຸກສິ່ງທຸກຢ່າງ. ເຂົາເຈົ້າກໍໂພສມາຢູ່ດອກ ແຕ່ວ່າຂ້າພະເຈົ້າຊິເວົ້າໃຫ້ພີ່ນ້ອງໄດ້ຍິນເນາະ ວ່າມັນເວົ້າຫຍັງເດີ. ດຽວຂໍເອົາຄຳໂຄສະນາເພິ່ນ. ເພິ່ນຊິໃຫ້ຄົນລາວກັບບ້ານໃດ໋. ບໍ່ແມ່ນທຳມະດາໃດ໋ ເພິ່ນເວົ້ານັ້ນນະ. ໂອ້ຍ ບໍ່ແມ່ນທຳມະດາ ຄົນລາວນີ້ຢາກກັບຈົນນ້ຳຕາຍ້ອຍ. ຢາກເມືອຢູ່ນຳເພິ່ນນີ້ນາ ເພິ່ນຈະເລີນຫຼາຍແລ້ວ ຕ້ອງເຮັດທຸກສິ່ງທຸກຢ່າງໄດ໋ ເພິ່ນເວົ້ານະ. ເຮັດທຸກສິ່ງທຸກຢ່າງເພື່ອໃຫ້ເຮົານີ້ເມືອຢູ່ນຳເພິ່ນໄດ໋. ພວກເຈົ້າຟັງເອົາເດີ. ຫາບໍ່ເຫັນເນາະ ຈັກໄປຊິໃດແລ້ວ. ຂ້າພະເຈົ້າກໍແຊຢູ່ມື້ນີ້ນະ ຫາກແຕ່ວ່າຈັກໄປໃສ. ແນວໃດກໍຕາມເນາະ ພວກທ່ານກໍຊິເຫັນເບິດແຫຼະ ໃນເຟສບຸກຫັ້ນນະ. ພວກທ່ານຊິເຫັນເບິດ. ລິຊາດຈະແຊອອກມາໃຫ້ແດ່ເດີ ຖ້າວ່າມີເວລາເດີ. ລຸງຢາກໃຫ້ພີ່ນ້ອງເຮົາໄດ້ຟັງຄວາມເວົ້າມັນຫັ້ນນະ. ມັນເປັນຕາໜ່າຍບໍ່ພີ່ນ້ອງ? ຊິມາຊວນເຮົາກັບບ້ານວ່າຊັ້ນ. ແລະ ອັນໃດກໍພະຍາຍາມສຸດຂີດໄປຂົນຂວາຍໂຄສະນາຊວນເຊື່ອ ເຂົ້າໄປໃນວັດໃນວາ ເຂົ້າໄປເບິດທຸກບ່ອນທຸກທີ່. ເພິ່ນຊິຍົວະເຮົາກັບບ້ານ. ແລະ ມັນໃຜເຊື່ອມັນລະພີ່ນ້ອງ? ຂ້າພະເຈົ້າວ່າ ກ່ອນຄົນຊິຕັດສິນໃຈເມືອຢູ່ເມືອງລາວຫັ້ນນະ ເຂົາກໍຕ້ອງຖາມຫາກົດໝາຍເດ້ ລະບອບເດ້ ລັດທິເດ້ ສິດເສລີພາບເດ້ ປອດໄພແລ້ວບໍ່? ມີແຕ່ພວກບໍ່ຈັກທີບຫັ້ນແຫຼະ ທີ່ຢາກໄປຕາຍຢູ່ຫັ້ນນະ. ໝົດເນື້ອໝົດໂຕແລ້ວ.